ຮັບຊົມການຝຶກຊ້ອມຂອງທ່ານພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີທ່ານພົນເອກ ເຕຍ ໄຊຫາ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງລາຊະອານາຈັກກຳປູເຈຍ, ມີທ່ານພົນເອກ ຟານ ວັນຢາງ ກຳມະການກົມການເມືອງສູນກາງພັກຄອມມູນິດ. ສປປ ລາວ ຖືວ່າວັນນີ້ເປັນມື້ສັນວັນດີ, ເປັນວັນທີ່ລວມສາມພົນເອກແຫ່ງສາມຊາດອິນດູຈີນ ມານັດພົບພໍ້ກັນຢູ່ທີ່ນະຄອນຫຼວງວຽງຈັນ ແລະ ຍັງໄດ້ໄປຊົມເນາະ ພິທີການຝຶກຊ້ອມກູ້ໄພທາງນ້ຳຮ່ວມກັນລະຫວ່າງສາມປະເທດ ລາວ, ກຳປູເຈຍ ແລະ ກະຫວຽດນາມ. ປິດສາກມື້ນີ້ຈົບລົງຢ່າງສວຍງາມ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ກັນໃນຄລິບນີ້ຕອນຄ້ອຍຄ່ຳຍາມແລງ ທ່ານຜູ້ຊົມ FC ແຟນຄລັບ. ເຮົາມີເລື່ອງລາວເນາະ, ລ່າສຸດການຝຶກຊ້ອມກູ້ໄພທາງນ້ຳລະຫວ່າງສາມຊາດອິນດູຈີນ, ລາວ, ຫວຽດນາມ ແລະ ກະກຳປູເຈຍ ທີ່ຝຶກຊ້ອມຢູ່ທີ່ອ່າງນ້ຳຫຸມ ນະຄອນຫຼວງວຽງຈັນ ດຳເນີນການຝຶກຊ້ອມມາກໍຫຼາຍວັນເຕີບແລ້ວ. ມື້ນີ້ກະໄດ້ປິດສາກລົງຢ່າງມີໝາກຜົນທີ່ເພິ່ງພໍໃຈ. ໃນຂະນະທີ່ກຳລັງກ່າວປິດພິທີການຝຶກຊ້ອມຮົບກູ້ໄພທາງນ້ຳ, ທ່ານຜູ້ຊົມ FC ແຟນຄລັບ, ສິ່ງທີ່ໜ້າຈັບຕາເບິ່ງຈັບຕາມອງຂອງຕ່າງຊາດກໍຄື ທັງສາມພົນເອກຂອງສາມກອງທັບ ໄດ້ເຂົ້າຮ່ວມຮັບຊົມພິທີປິດນຳຢ່າງເປັນທາງການ. ລາຍລະອຽດໃຫ້ທຸກຄົນໄປເບິ່ງຄລິບນີ້ຈາກໂທລະພາບກອງທັບເນາະ, ເຂົາເຈົ້າຈະອະທິບາຍລະອຽດຍິບ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປກໍແລ້ວກັນ. ໄປຊົມພ້ອມໆກັນເລີຍ. ບັ້ນຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ກຳປູເຈຍ, ລາວ, ຫວຽດນາມ ສຳເລັດລົງດ້ວຍໝາກຜົນອັນຈົບງາມ, ເຊິ່ງໄດ້ດຳເນີນການຝຶກຊ້ອມຮ່ວມກັນມາແຕ່ວັນທີ 4 ຫາວັນທີ 15 ຕຸລາ 2025 ຢູ່ອ່າງນ້ຳຫຸມ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ໂດຍການເຂົ້າຮັບຊົມການຝຶກຊ້ອມຂອງທ່ານພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີທ່ານພົນເອກ ເຕຍ ໄຊຫາ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງລາຊະອານາຈັກກຳປູເຈຍ, ມີທ່ານພົນເອກ ຟານ ວັນຢາງ ກຳມະການກົມການເມືອງສູນກາງພັກຄອມມູນິດຫວຽດນາມ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີທ່ານພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍການນຳພາກລັດ, ກະຊວງ, ອົງການ, ນັກການທູດກຳປູເຈຍ, ຫວຽດນາມປະຈຳລາວ, ອຳນາດການປົກຄອງທ້ອງຖິ່ນ, ຄະນະຮັບຜິດຊອບບັ້ນຝຶກຊ້ອມ ແລະ ນັກຝຶກຊ້ອມສາມກອງທັບ ກຳປູເຈຍ, ລາວ, ຫວຽດນາມ ເຂົ້າຮ່ວມ. ສະຫາຍພັນເອກ ຄຳຜາຍ ອ້ວນວິໄລ ຮອງຫົວໜ້າກົມອົບຮົມ ກົມໃຫຍ່ເສນາທິການກອງທັບ, ຫົວໜ້າຮັບຜິດຊອບເນື້ອໃນການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ໄດ້ຂຶ້ນຜ່ານເນື້ອໃນ ແລະ ດຳເນີນການຮັດແອບ, ເຊິ່ງການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບປະກອບມີ ຊອກຄົ້ນ, ກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພທາງນ້ຳ ຄື ລາດຕະເວນຊອກຄົ້ນຜູ້ປະສົບໄພຂອບເຂດນ້ຳຖ້ວມຕາມຈຸດຕ່າງໆ ດ້ວຍເຮືອ ແລະ ໂດຣນ, ກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພທີ່ຕິດຄ້າງຕາມບ້ານເຮືອນ, ຕົ້ນໄມ້ ແລະ ເກາະດອນ, ກອບກູ້ ແລະ ຊ່ວຍເຫຼືອເອົາຜູ້ປະສົບໄພທີ່ຖືກບາດເຈັບໄຫຼມາຕາມກະແສນ້ຳ, ໜ່ວຍແພດສຸກເສີນ, ປະຖົມພະຍາບານຂັ້ນຕົ້ນກ່ອນນຳສົ່ງໄປໂຮງໝໍພາກສະໜາມ, ຊອກຄົ້ນ, ກອບກູ້, ຊ່ວຍເຫຼືອຜູ້ປະສົບໄພທາງບົກ ຄື ໄດ້ຮັບການລາຍງານມີດິນເຈື່ອນທັບຖົມ, ໜ່ວຍສືບຂ່າວເຄື່ອນໄຫວເກັບກຳຂໍ້ມູນສະຖິຕິພົນລະເມືອງຢູ່ຂອບເຂດທີ່ເກີດໄພພິບັດ, ຊອກຄົ້ນ, ກອບກູ້ ແລະ ຊ່ວຍເຫຼືອຜູ້ປະສົບໄພດິນເຈື່ອນທັບຖົມ, ປະຕິບັດການຊ່ວຍເຫຼືອຜູ້ປະສົບໄພທາງດ້ານການແພດຕໍ່ຜູ້ບາດເຈັບ ແລະ ເສຍຊີວິດ, ແລ້ວນຳສົ່ງຜູ້ປະສົບໄພທີ່ມີອາການເຈັບໜັກໄປໂຮງໝໍແນວຫຼັງດ້ວຍເຮືອບິນ Mi-17. ໂອກາດນີ້ ທ່ານພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ມີຄຳເຫັນກ່າວປິດບັ້ນຝຶກຊ້ອມໃນຄັ້ງນີ້ວ່າ, ການກອບກູ້ໄພພິບັດຮ່ວມກັນສາມກອງທັບໃນຄັ້ງນີ້ ຖືວ່າເປັນຄັ້ງທີສອງທີ່ລາວເປັນເຈົ້າພາບ ແລະ ຊຸດທີ່ມີຄວາມໝາຍສຳຄັນ, ເຊິ່ງເປັນການຍົກລະດັບຄວາມຮູ້ຄວາມສາມາດ ແລະ ຄວາມຊຳນິຊຳນານໃນການກະກຽມຄວາມພ້ອມກອບກູ້ໄພພິບັດໃນທຸກເງື່ອນໄຂ ແລະ ໃນທຸກສະຖານະການທີ່ອາດຈະເກີດຂຶ້ນ, ເປັນການແລກປ່ຽນບົດຮຽນ, ປະສົບການດ້ານວິຊາສະເພາະ ແລະ ດ້ານວັດທະນະທຳ, ຮີດຄອງປະເພນີຮ່ວມກັນ ເພື່ອຮັດແໜ້ນຄວາມສາມັກຄີຮັກແພງ, ສາຍພົວພັນມິດຕະພາບ ແລະ ຄວາມເຂົ້າອົກເຂົ້າໃຈເຊິ່ງກັນແລະກັນ ລະຫວ່າງສາມກອງທັບ ກຳປູເຈຍ, ລາວ, ຫວຽດນາມ. ເຖິງວ່າການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບໃນຄັ້ງນີ້ ມີໄລຍະເວລາໃນການກະກຽມ ແລະ ຮັດແອບຝຶກຊ້ອມສັ້ນ, ສະພາບອາກາດຮ້ອນ, ມີຝົນຕົກ, ແຕ່ຄະນະຮັບຜິດຊອບຊີ້ນຳບັນດາໜ່ວຍງານ ແລະ ນັກຝຶກຊ້ອມທັງສາມກອງທັບ ໄດ້ປະສານສົມທົບ, ມີຄວາມສາມັກຄີເປັນເອກະພາບ ແລະ ສຸມສະຕິປັນຍາກຳລັງກາຍຂອງຕົນຜ່ານຜ່າຄວາມຫຍຸ້ງຍາກ ແລະ ນຳໃຊ້ອຸປະກອນເຕັກນິກເຂົ້າໃນການຝຶກຊ້ອມຢ່າງສອດຄ່ອງກັບກໍລະນີຕ່າງໆທີ່ສ້າງຂຶ້ນຢ່າງມີຄວາມປອດໄພ ແລະ ມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ບໍ່ຄິດບໍ່ຝັນວ່າທາງປະເທດເພື່ອນມິດ ໂດຍສະເພາະຫວຽດນາມ, ກຳປູເຈຍ ເພິ່ນຈະໃສ່ໃຈຂະໜາດນີ້. ພິທີປິດເນາະ ການຝຶກຊ້ອມກູ້ໄພທາງນ້ຳຄັ້ງນີ້ຫັ້ນນະ ມັນຖືວ່າເປັນ ເຂົາເອີ້ນວ່າເປັນວຽກໃຫຍ່ ຄ່ອນຂ້າງວ່າເປັນວຽກໃຫຍ່ທີ່ສຸດຂອງສາມຊາດອິນໂດຈີນຂອງພວກເຮົາ. ເຊິ່ງຝຶກກັນມານີ້ເປັນໄລຍະເວລາກໍຫຼາຍວັນເຕີບ ແລະ ຄັ້ງນີ້ເປັນຄັ້ງທີສອງ ທີ່ ສປປ ລາວ ຂອງພວກເຮົາໄດ້ເປັນເຈົ້າພາບເນາະ. ຫຼາຍຊາດຫຼາຍປະເທດກໍໄດ້ຈັບຕາເບິ່ງພວກເຮົາວ່າເປັນຫຍັງ ການຝຶກຊ້ອມເລັກໆນ້ອຍໆຂະໜາດນີ້ ເປັນຫຍັງພົນເອກເນາະ ຂອງສາມຊາດຈຶ່ງນັດມາຮ່ວມຕົວກັນຢູ່ທີ່ ສປປ ລາວ ມັນມີອີ່ຫຍັງຫຼືບໍ່? ມັນກໍບໍ່ມີອີ່ຫຍັງດອກທ່ານຜູ້ຊົມເນາະ. ອັນນີ້ກໍຄືເຮົາໃນຖານະທີ່ເປັນປະເທດເພື່ອນມິດກັນ ດົນໆກໍໄປມາຫາສູ່ກັນເນາະ. ແຕ່ວ່າບັງເອີນຜູ້ທີ່ມາຫາສູ່ກັນ ມາພົບປະກັນ ມັນບໍ່ແມ່ນລະດັບນາຍພົນນາຍພັນທຳມະດາ, ມັນຄືພົນເອກ ເປັນພົນເອກພຸ້ນໃດ. ເຊິ່ງບ້ານເຮົານີ້ ລັດຖະມົນຕີກະຊວງປ້ອງກັນປະເທດຂອງພວກເຮົາມີແຕ່ພົນໂທ, ກໍເລີຍຈຳເປັນຕ້ອງໄດ້ເອົາທ່ານພົນເອກ ຈັນສະໝອນ ຈັນຍາລາດ ເນາະ ມາ ທ່ານຜູ້ຊົມ ມາເຂົ້າຮ່ວມ ແລ້ວກໍມາຕ້ອນຮັບນັ້ນເອງ, ເຊິ່ງເປັນນິມິດໝາຍທີ່ດີ. ຄັ້ງນີ້ໜ້າຈະເປັນຄັ້ງປະຫວັດສາດ. ຕັ້ງແຕ່ຂ້ອຍເກີດມາ ຂ້ອຍກໍຫາເຫັນແຕ່ຄັ້ງດຽວເນາະ, ແຕ່ຂ້ອຍກໍບໍ່ຮູ້ເດ້ ກ່ອນໜ້າທີ່ຂ້ອຍຈະເກີດມາ ມັນອາດຈະມີລັກສະນະແບບນີ້ຫຼືບໍ່ເນາະ ທີ່ສາມພົນເອກເນາະ ສາມກອງທັບ ເຊິ່ງເປັນຜູ້ບັນຊາການທີ່ໃຫຍ່ທີ່ສຸດຂອງສາມກອງທັບ ມາພົບມາເຈີມາພໍ້ກັນ, ເຊິ່ງມັນມີນິມິດໝາຍອັນທີ່ດີແນ່ນອນ 100%. ອາດຈະມີການເລື່ອງລົມກັນເລື່ອງທາງດ້ານປັບປຸງກອງທັບ, ຮ່ວມມືກັນລະຫວ່າງສາມກອງທັບຕ່າງໆນານາ ກໍວ່າກັນໄປ ທ່ານຜູ້ຊົມ FC ແຟນຄລັບ. ເອົ້າ ສຳລັບຄລິບນີ້ກໍໜ້າຈະຝາກຝັງເອົາໄວ້ສ່ຳນີ້ລະ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສາມາດສົ່ງຂ່າວມາໃຕ້ຄອມເມັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ບາງຂໍ້ມູນ ບາງຄຳເວົ້າ ບາງຄັ້ງການເອີ່ຍຊື່ກໍອາດຈະຜິດໆຖືກໆ ຈຳບໍ່ໄດ້ ເພາະຊື່ທາງຫວຽດນາມກໍຊື່ຄ່ອນຂ້າງວ່າຍາກ, ຊື່ຂອງກຳປູເຈຍກໍຊື່ຄ່ອນຂ້າງວ່າຍາກແດ່, ກໍຕ້ອງຂໍອະໄພມາ ນະ ທີ່ນີ້ດ້ວຍ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.